ເຮໂລ ສະບາຍດີ, ມື້ນີ້ກໍມາພົບກັບນ້ອຍສາວລາວໃຕ້ເຊັ່ນເກົ່າເຊັ່ນເຄີຍເນາະ. ດັ່ງທີ່ບັນດາທ່ານໄດ້ເຫັນເນາະວ່າ ຜົນງານຂອງຫ້ອງເສື້ອນ້ອຍສາວລາວໃຕ້ທີ່ຜ່ານມາ, ນ້ອຍສາວລາວໃຕ້ໄດ້ມີການປະດິດຄິດແຕ່ງຊຸດເຜົ່າໄຕເມີຍເນາະ ເຊິ່ງອອກມາເປັນສີຄາມນັ້ນເອງເນາະ, ກໍເຮັດໃຫ້ມີຄວາມສວຍສົດງົດງາມ ແລະ ປະຈັກຕາໃຫ້ກັບຜູ້ທີ່ມີຄວາມໃຝ່ຝັນໃນການຢາກນຸ່ງຫົ່ມເນາະ ກ່ຽວກັບຊຸດເຜົ່າໄຕເມີຍ. ເພິ່ນກໍເລີຍວ່າ ຄືບໍ່ເຮັດສີຂາວອອກມາແດ່ເນາະ, ຖ້າເຮັດອອກສີຂາວອອກມາຄືຊິງາມເນາະ. ນ້ອຍສາວລາວໃຕ້ກໍບໍ່ລໍຖ້າເລີຍເນາະ, ນ້ອຍສາວລາວໃຕ້ກໍເລີຍສັ່ງເສື້ອຊຸດສີຂາວມາອີກໜຶ່ງຜືນ ແລ້ວກໍມີການອອກໄອເດຍໃນການປະດິດຄິດແຕ່ງ ໃນການປັກລາຍດອກຕ່າງໆເນາະ, ລວມທັງທີມງານພວກເຮົາກໍຊ່ວຍກັນເນລະມິດ ບໍ່ວ່າຈະເປັນຜ້າຄຽນຫົວ, ຜ້າຝ້າຍຄຽນແອວ ແລ້ວກໍນອກຈາກນັ້ນມີການປັກລິງ ປັກລາຍ ປັກດຸມ ປັກເບວຕ່າງໆເນາະ, ເຮົາກໍຈະໃຊ້ທີມງານພະນັກງານ ຫຼືວ່າທີມງານຈາກຫ້ອງເສື້ອສາວລາວໃຕ້ພວກເຮົາເນາະ. ຊຶ່ງນ້ອຍສາວລາວໃຕ້ກໍໄດ້ມີການເນລະມິດຄັດສັນດ້ວຍການປະນີປະນອມ ໂດຍສະເພາະໃນການປັກແສ່ວເນາະ, ເພາະວ່ານ້ອຍສາວລາວໃຕ້ກໍມີພອນສະຫວັນ ແລ້ວກໍພອນສະແຫວງໃນການປັກແສ່ວ ແລ້ວກໍໃນການອອກໄອເດຍໃນການແສ່ວອື່ນໆ, ເພາະວ່າແສ່ວນີ້ບໍ່ແມ່ນແສ່ວທຳມະດາເດີເນາະ, ເຮົາຕ້ອງຮູ້ຈັກຄຳວ່າແສ່ວແນວໃດ, ແສ່ວຕອງໂສ້, ແສ່ວກະຈັງ, ເຕົາອ້ອຍອື່ນໆເນາະ, ກໍຕ້ອງມີການລະອຽດລະອໍໃນການປັກຖັກແສ່ວເນາະ. ເພາະວ່າຂ້າພະເຈົ້າກໍໄດ້ສຶກສາຮຽນຮູ້ກ່ຽວກັບຊຸດເຜົ່າໄຕເມີຍເນາະ, ຊຶ່ງຊຸດເຜົ່າໄຕເມີຍນີ້ແມ່ນຕັ້ງຢູ່ພາກກາງ ກໍຄືແຂວງບໍລິຄຳໄຊເນາະ. ໃນຊຸດເຜົ່າໄຕເມີຍນີ້ ເພິ່ນຈະໃສ່ນຸ່ງຫົ່ມໃນເທດສະການ ຫຼືວ່າງານແຕ່ງຕ່າງໆ, ໂດຍສະເພາະກໍຈະເປັນໜຸ່ມໆສາວໆເນາະ ທີ່ມີຄວາມອ່ອນຫວານ ຫຼືວ່າມີຄວາມອ່ອນຊ້ອຍເນາະ. ຖ້າຫາກວ່າໄດ້ໃສ່ຊຸດເຜົ່າໄຕເມີຍນີ້ລົງໄປແລ້ວ ກໍຈະເຮັດໃຫ້ມີສະເໜ່ ມີສິ່ງປະຈັກຕາໃຫ້ກັບຜູ້ທີ່ຢູ່ອ້ອມຂ້າງເນາະ, ໂດຍສະເພາະກໍຈະເປັນຊຸດເຜົ່າໄຕເມີຍເນາະ. ສຳລັບຊຸດເຜົ່າພວກເຮົາຈະເປັນແນວໃດ ຂໍເຊີນບັນດາທ່ານໄປຕິດຕາມຮັບຊົມກັນໄດ້ເລີຍ. ໃນທີ່ສຸດ ຊຸດເຜົ່າໄຕເມີຍທີ່ນ້ອຍສາວລາວໃຕ້ໄດ້ເນລະມິດອອກມາ ກໍຖືວ່າເປັນຊຸດທີ່ສວຍສົດງົດງາມ, ມີສະເໜ່, ມີສີສັນ ແລະ ນອກຈາກນັ້ນຍັງມີມົນຂັງ ແລະ ນີ້ພຽງແຕ່ໂສມໜ້າຮູບຮ່າງຊຸດຊື່ໆ ແຕ່ເຮົາຍັງບໍ່ທັນໄດ້ໃສ່ເຄື່ອງປະດັບເຂົ້າໄປເນາະ. ຖ້າເຮົາໄດ້ໃສ່ເຄື່ອງປະດັບເຂົ້າໄປ ກໍຈະເຮັດໃຫ້ມີຄວາມໂດດເດັ່ນ ແລະ ອະລັງການຫຼາຍຂຶ້ນເນາະ. ແລະ ນີ້ກໍເປັນໂສມໃບໜ້າຂອງຊຸດເຜົ່າໄຕເມີຍສີຂາວ ຊຶ່ງເນລະມິດອອກຈາກງານສີມືຂອງນ້ອຍສາວລາວໃຕ້ ຊຶ່ງຈະສັງກັດຢູ່ໃນຫ້ອງເສື້ອນ້ອຍສາວລາວໃຕ້. ສຳລັບທ່ານໃດທີ່ວ່າສົນໃຈຢາກເຊົ່າ ຫຼືວ່າເອົາໄປໃສ່ໃນງານເທດສະການຕ່າງໆ ສາມາດຕິດຕໍ່ສອບຖາມໄດ້ຫຼັງຂໍ້ຄວາມເນາະ. ມາຮອດນີ້ນ້ອຍສາວລາວໃຕ້ກໍຂໍຝາກຫ້ອງເສື້ອນ້ອຍສາວລາວໃຕ້ແດ່ເດີເນາະ ແລະ ຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ກັບນ້ອຍສາວລາວໃຕ້ ແລະ ໃຫ້ໝູ່ຄູ່ໄດ້ຮູ້ຈັກວ່າໃນແຂວງຈຳປາສັກ ຫຼືວ່າພາກໃຕ້ ຍັງມີຫ້ອງເສື້ອເຊົ່າໃນຊຸດສິລະປະ ແລະ ການສະແດງຕ່າງໆເນາະ. ມາຮອດນີ້ນ້ອຍສາວລາວໃຕ້ກໍຂໍຂອບອົກຂອບໃຈ ແລະ ພົບກັນໃໝ່ໃນວິດີໂອໜ້າເດີ. ບາຍບາຍ.